ວັດນາໂພຄອຍ ປະດິດຖາລາມ ບ້ານນາຄວາຍໃຕ້ ກຽມຈັດງານບຸນສົມໂພດພະພຸດທະຮູບ 10 ອົງ ແລະ ເຖລາພິເສກຫົດສົງ ເຊິ່ງເປັນງານບຸນໃຫຍ່ຂອງວັດທີ່ວ່າຈະໄດ້ຈັດຂຶ້ນໃນລະຫວ່າງວັນທີ 7 ຫາ 8 ມີນາທີ່ວ່າຈະມາເຖິງນີ້. ວັດນາໂພຄອຍ ປະດິດຖາລາມ ບ້ານນາຄວາຍໃຕ້ ເມືອງໄຊເສດຖາ ເປັນວັດແຫ່ງໜຶ່ງທີ່ອຸດົມສົມບູນ ເໝາະສົມກັບການໄປທ່ຽວຊົມທຳມະຊາດ, ເປັນວັດທີ່ຕິດກັບທົ່ງນາ ແລະ ມີປ່າໄມ້ອ້ອມຮອບ, ທັງເປັນວິວທີ່ມີເສັ້ນທາງລົດໄຟແລ່ນຜ່ານ. ທີ່ສຳຄັນພາຍໃນວັດກໍມີສິ່ງສັກກາລະບູຊາກາບໄຫວ້ ທີ່ຊາວບ້ານ ກໍຄືຊາວພຸດໃຫ້ຄວາມເຫຼື້ອມໃສສັດທາມາເປັນເວລາຍາວນານ, ເປັນຕົ້ນກໍແມ່ນພະທາດໂພຄອຍ, ຮອຍຕີນພະທາດ ແລະ ຫໍພະໄຕປິດົກ ທີ່ຍັງຄົງອະນຸລັກຮັກສາໃຫ້ເປັນບ່ອນສັກກາລະບູຊາແກ່ຊາວພຸດທີ່ເດີນທາງມາທຳບຸນ. ດັ່ງນັ້ນ, ຖ້າຫາກວ່າຊາວພຸດທະສາສະນິກະຊົນທັງໃກ້ ແລະ ໄກ, ທັງພາຍໃນ ແລະ ຕ່າງປະເທດ, ທ່ານໃດທີ່ຢາກຈະໄປທ່ຽວຊົມ ຫຼື ຮ່ວມທຳບຸນຮ່ວມກັບຊາວພຸດທະສາສະນິກະຊົນຈຳນວນຫຼາຍ, ແມ່ນສາມາດເດີນທາງໄປຮ່ວມທຳບຸນໄດ້ໃນມື້ງານບຸນສົມໂພດພະພຸດທະຮູບ 10 ອົງ ແລະ ງານເຖລາພິເສກຫົດສົງ ຢູ່ທີ່ວັດນາໂພຄອຍ ປະດິດຖາລາມ ບ້ານນາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງຈະໄດ້ຈັດຂຶ້ນເປັນເວລາ 2 ວັນ ຄື ວັນທີ 7 ມີນາ 2026 ຈະເປັນມື້ຮັ່ງຫາກະກຽມ ແລະ ຕອນຄ່ຳຈະໄດ້ມີການຮັບສິນບວດຊີພາມ ແລະ ກ້າວເຂົ້າສູ່ພິທີສົມໂພດພະພຸດທະຮູບ ເລີ່ມແຕ່ 19 ໂມງ 00 ຈົນຕະຫຼອດທັງຄືນ. ຕໍ່ມາວັນທີ 28 ມີນາ ເລີ່ມແຕ່ 8 ໂມງເຊົ້າ ຈະໄດ້ມີພິທີຕັກບາດຖວາຍທານ ແລະ ກ້າວເຂົ້າສູ່ພິທີເຖລາພິເສກຫົດສົງ, ເຊິ່ງພະອາຈານຕຸ້ຍ ພຸດທະວົງໂສ ຮອງເຈົ້າອະທິການວັດໄດ້ໃຫ້ສຳພາດວ່າ ງານບຸນຂອງວັດນາໂພຄອຍຈະຈັດຂຶ້ນນີ້ ແມ່ນເປັນງານບຸນປາງໃຫຍ່ ຕັ້ງແຕ່ເພິ່ນໄດ້ມີອາໄສ ແລະ ປະຈຳຢູ່ວັດແຫ່ງນີ້ມາຫຼາຍພັນສາ. ສະນັ້ນຈຶ່ງຢາກແຈ້ງຂ່າວບຸນນີ້ໃຫ້ອອກຕົນຍາດໂຍມໄດ້ມາຮ່ວມທຳບຸນ ແລະ ຊ່ວຍກັນຮັກສາຮີດຄອງປະເພນີ ກໍຄືການຄ້ຳຊູພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ. ຂໍນ້ອມນະມັດສະການພະເຖລະນຸເຖລະ ພໍ່ແມ່ຄູບາອາຈານທຸກອາດທຸກອົງ ແລະ ຄະນະສົງເຂດ 7 ຂອງເມືອງໄຊເສດຖາ, ອາດຕະມາພາບ ຫຼື ຄູບາຕຸ້ຍ ພຸດທະວົງໂສ ເປັນຮອງເຈົ້າອະທິການວັດນາໂພຄອຍ ບ້ານນາຄວາຍໃຕ້ນີ້ ຂໍຕາງໜ້າໃຫ້ພໍ່ແມ່ຄູບາອາຈານ ສາມະເນນ ແມ່ຂາວແມ່ຊີພາຍໃນວັດ ແລະ ອຳນາດການປົກຄອງບ້ານນາຄວາຍໃຕ້ ເມືອງໄຊເສດຖາ ຂໍຖືໃນໂອກາດນີ້ມາແຈ້ງຂ່າວບຸນ ເປັນບຸນງານສົມໂພດພະ ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 7 ຫາວັນທີ 8 ເດືອນ 3 ນີ້. ໃນງານສົມໂພດພະນີ້ກໍມີຈຳນວນພະຢູ່ປະຈຳວັນເກີດຈຳນວນເຈັດອົງ, ແລ້ວກໍມີພະສີວາລີ ແລ້ວກໍມີພະອິນ ແລ້ວກໍມີພະທີ່ຍາດໂຍມເພິ່ນມາຖວາຍເນາະ, ລວມໆກັນທັງໝົດ 10 ກວ່າອົງ. ຫຼັງຈາກນັ້ນກໍມີການຫົດສົງສາມອົງໃນມື້ວັນທີ 8. ສະນັ້ນແລ້ວກໍຄູບາກໍຂໍມາແຈ້ງຂ່າວບຸນໃນໂອກາດນີ້, ຖ້າວ່າພໍ່ແມ່ຄູບາອາຈານ ສັດທາຍາດໂຍມທັງໃກ້ ແລະ ໄກ ຢູ່ພາຍໃນ ແລະ ຕ່າງປະເທດກໍດີ, ຖ້າໄດ້ເຫັນຂ່າວນີ້ແລ້ວກໍຢາກມາຮ່ວມອະນຸໂມທະນາ ສ້າງບຸນຕໍ່ ກໍ່ບຸນເຕີມ ເສີມບາລະມີ ກໍຂໍຮຽນນິມົນ ແລ້ວກໍຮຽນເຊີນໄດ້. ແລ້ວກໍຂໍຝາກໃຫ້ສັດທາຍາດໂຍມຜູ້ໃດທີ່ມີຈິດໃຈສັດທາ ຢາກເປັນເຈົ້າພາບເຈົ້າສັດທາ ບາງສູດ ຄູບາອາຈານ ຫຼື ຕົ້ນບາລະມີ ຮອງບາລະມີ ຕົ້ນບໍລິວານ ແລ້ວກະໂຮງທານ ເປັນເຂົ້າຈີ່ ເຝີ ເຂົ້າປຽກ ນົມເນີຍ ລູກຊີ້ນ ຮອດດອກບໍ ຕາມກຳລັງສັດທາທີ່ສັດທາຍາດໂຍມຢາກມາເປັນໂຮງທານເນາະ. ໃນການສົມໂພດຊຸດນີ້ກໍໄດ້ຮັບຄວາມເມດຕາຈາກຄະນະສູດສົມໂພດຂອງພະອາຈານເອັມຮ້ອຍ ແລ້ວກະທີມຄະນະຂອງເພິ່ນທີ່ໄດ້ມາເປັນພະສູດໃຫ້. ສຳລັບອອກຕົນຍາດໂຍມທ່ານໃດທີ່ຈະໄປຮ່ວມງານບຸນໃນວັນທີ 7 ຫາ 8 ມີນາ 2026 ທີ່ຈະມາເຖິງນີ້ ແມ່ນສາມາດເດີນທາງໄປໄດ້ໃນສອງເສັ້ນທາງຕາມຄວາມສະດວກ, ໂດຍເສັ້ນທາງທີ 1 ແມ່ນມາທາງຕັດໃໝ່ບ້ານຊຽງດາ ມາຫານາຄວາຍໃຕ້ ແລະ ເສັ້ນທາງທີ 2 ແມ່ນສາມາດມາທາງບ້ານສົມສະຫງ່າ ບ້ານໄຮ່ຄຳ ຫາບ້ານນາຄວາຍເໜືອ ແລະ ຕັດມາໃສ່ວັດທີ່ຕັ້ງຢູ່ບ້ານນາຄວາຍໃຕ້. ປັດຈຸບັນເສັ້ນທາງແມ່ນມີຄວາມສະດວກສະບາຍ ແລະ ມີທາງຄອນກຣີດຈົນມາຮອດວັດ.